ອັນນັ້ນລົດແມັກໂຄເຂົາຈົກຂຶ້ນມາແລ້ວພົບເນາະ ເລິກ ເລິກ ບ່ອນພົບມາ. ໂອ້ ຈ້າ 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 ເອົາ ຂອບໃຈ ຂອບໃຈ. ທ່ານຜູ້ຊົມເອີຍ ອັນນີ້ລະເນາະ ພີ່ໆ ນ້ອງໆເນາະ ທັງພໍ່ບ້ານພະເລາະ ແລ້ວກະໄດ້ມາທຳບຸນເນາະ ຢູ່ທີ່ວັດພະທາດເມືອງເກົ່າເດີ. ຈຸດປະສົງກະວ່າຊິມາຖ່າຍທຳໃຫ້ທ່ານຜູ້ຊົມເຫັນວ່າເພິ່ນພົບພະພຸດທະຮູບເນາະ ພົບໃໝ່ໆນີ້ລະ ຫວ່າງ 2-3 ວັນນີ້ລະ ເພິ່ນມີການພັດທະນາຈົກດິນຈົກດອນ ເຮັດຂົວບໍ ເຮັດຫຍັງລະ ເພິ່ນເວົ້ານັ້ນລະ ຢູ່ປາກຫ້ວຍຊີມັງເດີ ປາກຫ້ວຍຊີມັງ ຕົກໃສ່ແມ່ນ້ຳຂອງ. ກະຖືວ່າແຕ່ກີ້ເພິ່ນກະວ່າຫ້ວຍນາງສອດ ບໍ່ແມ່ນ ບ້ານຫຍັງ ບ້ານໂພສາເອ ແຕ່ດຽວນີ້ເພິ່ນກະວ່າໃສ່ບ້ານປາກຊີມັງ ເພິ່ນລະໄດ້ເຫັນພົບພະພຸດທະຮູບ ກະເລີຍວ່າຢາກມາເບິ່ງ ເພິ່ນວ່າເພິ່ນເອົາມາໄວ້ຢູ່ໂບດຢູ່ສິມພີ້ແລ້ວ. ມີແນວໃດກະໄປເບິ່ງພ້ອມກັນເລີຍເນາະ. ອັນລະຄົນຫຼາຍ ເຂົ້າບໍ່ກຸ້ມ. ໂດຍ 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 ອົງໃຫຍ່ກະມີຄືວ່າເນາະ ມີແຕ່ອົງງາມ ມີແຕ່ອົງນ້ອຍ. ໂດຍ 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 ແຕ່ຄັນຊິແທກເພິ່ນກະບໍ່ໄດ້. ຂອບໃຈ ຂອບໃຈພໍ່ເອີຍ. ນີ້ລະເດີ ພີ່ໆນ້ອງໆ ທ່ານຜູ້ຊົມທັງຫຼາຍເນາະ ອັນນີ້ລະລອບໆ ອັນໂບດເນາະ ເຂົາຮ້ອງວ່າ ຄັນວ່າພາສາເພື່ອນບ້ານລະໂບດ ອັນນີ້ລະເປັນສິມເດີ ສິມໃຫຍ່ຢູ່ພະທາດທີ່ໂຄດຕະບອງ ອັນເພິ່ນມີດອກໄມ້ ໂອ້ຍ ສວຍສົດງົດງາມໃນດອກ ຕົ້ນໃດກະມາເບິ່ງນຳກັນເດີ. ມື້ນີ້ມັນກະເປັນວັນສິນໃຫຍ່ເນາະ ແຮມ 15 ຄ່ຳຂອງເດືອນ 4 ລາວ ຊິກ້າວເຂົ້າເດືອນ 5 ແລ້ວເນາະ ມື້ອື່ນມື້ຮືນີ້ກ້າວເຂົ້າເດືອນ 5 ຈັ່ງໃດກະຫົດນ້ຳສົງການແລ້ວທ່ານຜູ້ຊົມເອີຍ. ຜູ້ໃດຢູ່ບ້ານຍັງເຮືອນລະ ຢາກມາທ່ຽວມາຊົມປະເທດເພື່ອນບ້ານ ລະກະມາໄດ້ເດີ ຊາວແຂວງຄຳມ່ວນເຮົາຍິນດີຕ້ອນຮັບ. ເຂົ້າໄປເບິ່ງທາງໃນເລີຍເນາະວ່າ ພະພຸດທະຮູບເພິ່ນເຫັນອັນລະມີຈັກອົງຈັກອົງເນາະ ຕາມພໍ່ບ້ານພາເລາະໄປເລີຍເດີ. ສາທຸ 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 ຄຸນຄູບາອາຈານ ຄຸນພະຄຸນທຳ ລູກຫຼານຂໍຖ່າຍທຳແດ່ເດີ. ໄດ້ຍິນຂ່າວວ່າເພິ່ນຄົ້ນພົບພະພຸດທະຮູບຈຳນວນ 14 ອົງເນາະ ແລ້ວກະເລີຍລູກຫຼານກະເລີຍຢາກຮູ້ຢາກເຫັນ ມາຂໍຖ່າຍທຳໃຫ້ບັນດາ FC ພາຍໃນ ຫຼືຕ່າງປະເທດເນາະ ໃຫ້ຮູ້ໃຫ້ເຫັນ ຖ້າເຫັນແລ້ວ ຢາກມາກາບມາໄຫວ້ມາຂໍພອນ ແລ້ວກໍມາໄດ້ເດີ ເພິ່ນນຳມາບັນຈຸໄວ້ຢູ່ທີ່ໂບດ ຄັນວ່າພາສາເພື່ອນບ້ານກໍໂບດເນາະ ເວົ້າພາສາເຮົາແລ້ວຢູ່ສິມໃຫຍ່ ທີ່ວັດພະທາດເມືອງເກົ່ານີ້ເດີ ອັນນີ້ຢູ່ໃນຕູ້ແກ້ວນີ້ລະ ອົງຂາວໆ. ຈັບຢູ່ໃກ້ໆນະ. ໄກຫຼາຍກໍບໍ່ເຫັນ ຂ້າງຢູ່ທາງນີ້ນະ ໄກຫຼາຍກໍບໍ່ເຫັນ. ໂອ້ ດັງຢູ່ເນາະ. ຕີຄ້ອງກໍຍັງດັງຢູ່ນີ້ ສະບາຍເນາະ ຍາພໍ່ເນາະ. ຄັນຕີຄ້ອງບໍ່ດັງແລ້ວໝົດແລ້ວ. ຮະ? ລູກບໍ່ດັງ ລູກຢູ່. ເດີ ເດີ. ອັນນີ້ລະມັນຢູ່ກະໂຕກາງນ້ຳເດີ ເພິ່ນວ່າໜອງສະ. ອັນນີ້ນະຄືວ່າເພິ່ນເຮັດສາລາຢູ່ເຄິ່ງກາງ ມັນໃຜເຄີຍມາທ່ຽວມາຊົມກໍອາດຈະຮູ້ເນາະ. ມື້ນີ້ລະມັນເປັນມື້ວັນສິນດັບ ເດືອນ 4 ລາວເນາະ ຖືວ່າຮັບດັບມື້ນີ້ລະ ກະທາງພໍ່ບ້ານພໍ່ເລາະພ້ອມຄອບຄົວ ກະໄດ້ມາຖ່າຍທຳເກັບພາບບັນຍາກາດ ເພາະວ່າເຫັນເພຈເຫັນລາຍເພິ່ນລົງວ່າໄດ້ຄົ້ນພົບພະພຸດທະຮູບ 14 ອົງ ຢູ່ປາກຫ້ວຍຊີມັງເນາະ. ລົດແມັກໂຄເພິ່ນຈົກດິນ ເຮັດຕະລິ່ງຂົວເນາະ ຂົວຂ້າມຫ້ວຍຊີມັງ ປາກຫ້ວຍຊີມັງຫັ້ນລະ. ມັນຊິຂ້າມໄປໃສ່ທາງບ້ານເກົ້າລ້ຽວເນາະ ຫຼື ທ່າແຂກໃຕ້ ມາໃສ່ພະທາດນີ້ ພໍດີໄປພົບກັບເພິ່ນ ແລ້ວກໍເລີຍໄດ້ຂັນເຊີນມາເນາະ ມາໄວ້ຢູ່ສິມໃຫຍ່ຂອງວັດນັ້ນແຫຼະເນາະ ພະທາດສີໂຄດຕະບອງນີ້ລະ. ທາງພໍ່ບ້ານພໍ່ເລາະກໍໄດ້ຖ້າເຫັນແລ້ວ ຢູ່ນຳຕູ້ແກ້ວຫັ້ນເດີ. ເພິ່ນໄດ້ຕຸ້ມຜ້າຕຸ້ມແພ ຊິວ່າເປັນເນນບໍ່ ຫຼືເປັນອີ່ຫຍັງ ແມ່ຂາວບໍ່ ຫຼືແນວໃດ ເພາະວ່າມັນເປັນສີຂາວໆເນາະ ຂາວໆ ຄືແບບວ່າມັນເປັນພະເງິນນີ້ນະ. ເປັນພະເງິນ ບໍ່ຮູ້ພະຈັ່ງໃດລະ ເພິ່ນຢູ່ໃນຕູ້ແກ້ວ ລະມີອົງໜຶ່ງ ໃຫຍ່ແດ່ໜ້ອຍໜຶ່ງ ຄືຊິແມ່ນສະໄໝຕະກີ້ເນາະ ຕາມພໍ່ບ້ານພໍ່ເລາະອະທິຖານວ່າ ສະໄໝຕະກີ້ລະ ວັດພະທາດສີໂຄດຕະບອງນີ້ລະ ມັນບໍ່ແມ່ນຕັ້ງຢູ່ນີ້ ທຳອິດທຳກໍມັນລະຕັ້ງຢູ່ພຸ້ນເດີ ປະຫວັດຕຳນານຂອງພະຍາສີໂຄດຕະບອງນີ້ເດີ ຕັ້ງຢູ່ທາງບ້ານອີ່ຫຍັງ ບ້ານໜອງເຮືອທອງບໍ ຫຼືໄປທາງບ້ານຕານນາຫວ່າງພຸ້ນນະ ເພາະວ່າຫ່າງຈາກປາກເຊບັ້ງໄຟຕົກໃສ່ນ້ຳຂອງ ຂຶ້ນໄປຕາມນ້ຳເຊລະ 15 ກິໂລແມັດ. ສະໄໝນັ້ນລະຕັ້ງຢູ່ພຸ້ນ ເພິ່ນໄດ້ເວດມົນຄາຖາຫຍັງຕ່າງໆ ກໍແມ່ນໄດ້ຢູ່ພຸ້ນ. ເຫັນວ່າມານີ້ລະເພິ່ນໂດດຍ້າຍຈາກພຸ້ນ ລະມາຕັ້ງຢູ່ກະໂຕຂົວຫ້ວຍຊີມັງນີ້ເນາະ ປາກຫ້ວຍຊີມັງນີ້. ມັນມາຕັ້ງແລ້ວ ໄປເຫັນວ່າມັນຮອມ ມັນຮອມຫຼາຍ ຢ້ານຕາຝັ່ງນ້ຳໃນເຊາະເຈາະມາລະເນາະ ກໍເລີຍມາໄດ້ດິນຢູ່ທາດເມືອງເກົ່ານີ້ ເພິ່ນກໍຍົກຍ້າຍຕາພຸ້ນ ມາຕັ້ງຢູ່ນີ້ເລີຍບາດນີ້ ຖືວ່າກວ້າງຂວາງດີຢູ່ນີ້ຫັ້ນເນາະ. ຕາມນັ້ນລະ ພະອັນນັ້ນລະ ຕາມເບິ່ງທາງພໍ່ບ້ານພໍ່ເລາະນີ້ອະທິຖານວ່າ ຕ້ອງແມ່ນເອົາມາບໍ່ໝົດ ເພິ່ນຊິເອົາມາແຕ່ອົງໃຫຍ່ອົງຫຍັງຫັ້ນລະ ອົງນ້ອຍນັ້ນລະ ກໍເລີຍປະຖິ້ມໃຫ້ພຸ້ນເລິກໃດ ລົດແມັກໂຄຈົກລົງນີ້ຢູ່ລາວໆປະມານ 3-4 ແມັດ ດິນແໜ້ນ. ພໍ່ບ້ານພໍ່ເລາະວ່າຊິຖ່າຍເອົາ ເມື່ອກີ້ນະບໍ່ໄດ້ມາທາງເສັ້ນນັ້ນ ມາເສັ້ນທາງຕົງເລີຍເນາະ ເສັ້ນເລາະແຄມຂອງນີ້ລະບໍ່ໄດ້ໄປ. ເພິ່ນພົບ ຈະພົບຢູ່ປາກນ້ຳຊີມັງຕົກໃສ່ນ້ຳຂອງພຸ້ນ. ກໍເລີຍບໍ່ໄດ້ຖ່າຍເອົາບ່ອນເພິ່ນພົບເຫັນ. ຖ້າຜູ້ໃດຢາກມາກາບມາໄຫວ້ຂໍພອນເນາະ ຊ່ວງສົງການນີ້ກໍມາໄດ້ເດີ ມາຖາມທາງຜູ້ຫຼັກຜູ້ໃຫຍ່ເພິ່ນຢູ່ນີ້ ເພິ່ນກໍບອກໃຫ້ດອກ ຊິໄດ້ພະບ່ອນຂຸດຄົ້ນພົບໃໝ່ ເພິ່ນກໍຊິບອກໃຫ້ເນາະ. ເອົາ ອັນນີ້ລະຖືວ່າບໍລິເວນລອບໆນັ້ນເດີ ລອບໆອັນສິມ ມັນເປັນເດີ່ນ ຄືທ່ານຜູ້ຊົມໄດ້ມາທ່ຽວມາຊົມວ່າງານບຸນນັ້ນລະເນາະ. ໃຜກໍອາດຈະຮູ້ຈະເຫັນ.